ສະບາຍດີຕອນເຊົ້າ ສະບາຍດີທັງພີ່ນ້ອງຄົນໄທ ແລະກະຄົນລາວເນາະ ທີ່ຕິດຕາມຊົມຊ່ອງຢູທູບອາລີຟາມໄກ່ຕໍ່. ມື້ນີ້ອາລີມາຢູ່ຄອກໄກ່ພີ່ນ້ອງ ເນື່ອງຈາກວ່າບໍ່ໄດ້ເຂົ້າປ່າເນາະ ຕອນເຊົ້າໆ 7 ໂມງເຄິ່ງເນາະ ອາລີມາເບິ່ງໄກ່ແມ່ທີ່ອາລີປະສົມໃສ່ອັນໄກ່ປ່າເນາະ ເອົາມາປ່ອຍໃສ່ໄກ່ປ່າ. ຕອນນີ້ໄຂ່ແລ້ວທຸກຄົນ ໄຂ່ຢູ່ຫ້າໜ່ວຍເນາະ ແຕ່ວ່າອາລີບໍ່ແນ່ໃຈວ່າໄກ່ປ່າໂຕນີ້ມັນຖືແລ້ວບໍ່ ມັນຂຶ້ນໄກ່ແມ່ແລ້ວບໍ່ເນາະ. ອາລີກໍບໍ່ເຄີຍເຫັນເນາະ ເພາະວ່າມາເກືອແຕ່ລະເທື່ອກໍບໍ່ເຫັນວ່າມັນຂຶ້ນຫັ້ນນະ ແຕ່ວ່າມັນມີໄຂ່ແລ້ວ ບໍ່ແນ່ໃຈວ່າມັນໄຂ່ເພາະວ່າໄກ່ຜູ້ຖື ຫຼືວ່າມັນໄຂ່ແບບໄຂ່ລົມລະພີ່ນ້ອງ ໄຂ່ເພາະວ່າມັນຮອດ ແຕ່ວ່າມັນຮອດເຫຍົ້າໄວມັນແລ້ວ ທີ່ມັນຈະໄຂ່ເນາະ. ເຮົາມາເບິ່ງນຳກັນ ອາລີຈະຕັ້ງກ້ອງໄວ້ພີ່ນ້ອງ ຕັ້ງກ້ອງໄວ້ຄືເກົ່າເນາະ ມາເບິ່ງວ່າມັນຊິຖືຫຼືບໍ່ເນາະ ມາເບິ່ງກັນເລີຍ. ໂຕນີ້ກໍໄກ່ປ່າ ແຕ່ວ່າເອົາມາປ່ອຍໃສ່ອັນໄກ່ແມ່ນ້ອຍເນາະ ໄກ່ແມ່ນ້ອຍ ໜ້າຫາກະເລີ່ມແດງເນາະ ເລີ່ມຫ້າວ. ໂຕນີ້ໜ້າຈະຖືຊ້າທຸກຄົນ ແຕ່ວ່າຄັນຖືໜ້າຈະແມ່ນໂຕນີ້ພີ່ນ້ອງ ແຕ່ວ່າອາລີກະຍັງບໍ່ແນ່ໃຈ ຍັງບໍ່ແນ່ໃຈ 100% ເນາະ. ດຽວມາເບິ່ງນຳກັນ ເພາະວ່າມັນໄຂ່ແລ້ວນະເນາະ ມາເບິ່ງນຳກັນວ່າມັນຖືແທ້ບໍ່ ຫຼືວ່າມັນຖືແບບຂີ້ຫຼິ້ນເນາະ. ມາເບິ່ງນຳກັນເນາະ ຂໍອະນຸຍາດຕັ້ງກ້ອງແປັບໜຶ່ງ ແຕ່ວ່າອາລີຈະຕັ້ງໃຫ້ມັນແບບນີ້ສູງນິດໜຶ່ງເນາະ ໃຫ້ມັນສູງນິດໜຶ່ງ. ອັນນີ້ກໍຈະເປັນຫົວອາຫານ ເພາະວ່າຕອນນີ້ມັນເລີ່ມບຳລຸງແລ້ວ ມັນເລີ່ມແບບວ່າເປັນຫົວອາຫານ. ອາລີຈະຕັ້ງປະມານຊົ່ວໂມງເຄິ່ງເນາະ ເບິ່ງວ່າມັນຈະໄຂ່ບໍ່ເນາະ. ແລ້ວກໍເສີມດ້ວຍອັນເຂົ້າປ່ຽນໜ້ອຍໜຶ່ງ ໄປກິນ. ເຫັນບໍ່ ໄກ່ປ່າກໍເລີ່ມໂດດລົງມາແລ້ວ ກິນເນາະ ແຕ່ວ່າ ໂອເຄ ອາລີໄປແລ້ວ.